ໃຫ້ຕູ້ ປາໂຕ ຫຼາຍອີ່ຫຼີ ປາດຸກນີ້ ມາທອດກິນ ມັນຈັ່ງຊິໄດ້ໄປສົ່ງຊອງສົ່ງບັດກ່ອນນີ້ ບັດກະ ສະບາຍດີ ນ້ອງເຈົ້າສາວ ຊື້ເດີ ນ້ອງເຈົ້າສາວນະ ອໍ ຍາວບາດນີ້ ອາຈານນັກຄີບອດຂ້ອຍ ຂຶ້ນເວທີພໍໄດ້ລູກ ອາຈານມອບໃຫ້ກັບອາຈານເພິ່ນເດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ຕິດຕາມ ແລະ ຮັບຊົມເນາະ. ສະບາຍດີ ສະບາຍດີຕອນສາຍໆເດີ ພໍ່ແມ່ພີ່ນ້ອງ. ສາຍໆມື້ນີ້ກະແມ່ນ້ອງຈະດີກະຊິໄດ້ໄປຊ່ອຍເວະເຂົາເຈົ້າອີກແລ້ວ ມື້ນີ້ນະພີ່ນ້ອງ. ເປັນງານດອງ ມື້ອື່ນນີ້ ເລີ່ມແຕ່ມື້ນີ້ເລີຍພີ່ນ້ອງ ງານດອງເນາະ. ມື້ນີ້ຊິກະກຽມເຄື່ອງອັນງານດອງ ມື້ອື່ນ ມື້ຮືເນາະ ແລະ ແລງມື້ອື່ນນະ ຄືອຸ່ນດອງ ຄືງານດອງຫັ້ນລະພີ່ນ້ອງ. ແລ້ວກະເປັນມື້ທີສາມ ກະເປັນມື້ຜູກແຂນ ເຂົ້າພາຂວັນນະພີ່ນ້ອງ. ມື້ນີ້ກະເປັນງານພີ່ນ້ອງອີກແລ້ວພີ່ນ້ອງ ພີ່ນ້ອງເຂົາອີ່ພໍ່ເນາະ. ກອງປະຊຸມອັນດຽວນະ ພໍ່ຈະດີເພິ່ນກະເປັນເຂີຍພີ່ນ້ອງ ແຕ່ເພິ່ນທະລະລົງມາແຕ່ປ່ານະ. ເພິ່ນໄປປ່າມື້ວານນີ້ ເພິ່ນກະຢູ່ຄືນໜຶ່ງ ເພິ່ນວ່າລົງມາມື້ນີ້ນະ. ແຕ່ແມ່ນ້ອງຈະດີຊິໄປເຮັດເວະອັນຊ່ອຍເຂົາເຈົ້າເນາະ ເກັບມື້ນີ້ນະ ໂຄກມາຄິດເຂົ້າໃໝ່ພີ່ນ້ອງ ເຮັດຫັ້ນເຮັດນີ້ນະ ມື້ນີ້ນະພີ່ນ້ອງ. ດຽວເລີກະໄປຕິດຕາມໄດ້ຮັບຊົມຮັບເບິ່ງນຳດຽວເນາະພີ່ນ້ອງ. ກ່ອນແມ່ນ້ອງຈະດີໄປກະຂໍຂອບຄຸນ FC ທຸກທ່ານທີ່ຕິດຕາມໄດ້ຮັບຊົມເນາະ ທີ່ເຂົ້າມາກົດໄລກົດແຊ ສົ່ງກຳລັງໃຈໃຫ້ແມ່ນ້ອງຈະດີຕະຫຼອດມາເນາະ. ແມ່ນ້ອງຈະດີກະຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງປ້າລຸງໝົດທຸກຄົນ. ຕອນນີ້ກະມາຮອດອັນບ່ອນງານ ກຽມງານມື້ອື່ນພີ່ນ້ອງ. ມື້ອື່ນກະເປັນມື້ຫໍ່ເຂົ້າຕົ້ມ ມື້ນີ້ນະກຽມມື້ທຳອິດ ສາມມື້ງານບ້ານຂ້ອຍນະພີ່ນ້ອງເອີຍ. ເຂົາເຈົ້າເອົາປາມາ ເອະ ເລີປານີ້ຕະລາວ ດູບເອົາບໍ່ ຫຼືງົມເອົາ? ໂອ້ ຂ້ອຍໄປກໍເທາະໃນຄຸເລີຍ ອາລີ ປາຢູ່ໃນຄຸຫັ້ນ ຂ້ອຍໄປ ເຂົ້າມາຢູ່ໃນລິງເຂົາຢູ່ ຢ້ານບໍ່ເຄີຍເຂົາເຮີຫາຈັບປາງົມປາ. ໂອ້ຍ ເຄີຍເອົາໄປເທາະເອົາໂລດ ເຂົາວ່ານີ້ ໄປເທາະເອົາໂລດ. ໂອ້ ນ້ຳເຊື່ອ ໂອ້ ເຂົາກຳລັງອອຍຢູ່ ຈັບປາດຸກຍາກຄືກວ່າ ປາເພິ່ນແດ່ກັບປາເພິ່ນແດ່. ບຸ້ຍ ຄືໄປຫັກແຍງຄືເຂົານະ ເຂົາໄປຫັກແຍງໃຫ້ຕູ້ ປາໂຕ ຫຼາຍອີ່ຫຼີ ປາດຸກນີ້ນະ. ເບິ່ງປາເຂັງນະໂຕນັ້ນນະ ໂອ້ ປາເຂັງນີ້ໃຫຍ່ກວ່າປາເຂັງນ້ອຍນີ້ ປາເຂັງນ້ອຍເນາະ. ປາດຸກກັບປາດຸກນະ ປາດຸກທຳມະຊາດ ປາທຳມະຊາດ ປາທຳມະຊາດທັງໝົດ. ຫັກແມ່ ໂອ້ຍ ມີຫັກແຍງຈັກໂຕເນາະ ແມ່ນບໍ່? ຈັບຕົບດູລຸງ ຕົບກະແຕກຫູນີ້ຄັກໂລດ. ໂອ້ ນີ້ໆໆ ປີງ ເຮີ້ຍ ອ້າຍ ປີງ ຕະຫຼາດເຈົ້າປີງໄວ້ພໍນີ້. ໂອ້ຍ ປີງໂຕບັກໃຫຍ່ໜຶ່ງ. ຄັນປາດຸກບັກນີ້ໄມ່ຢ້ານເທົ່າປີງໄດ໋. ບໍ່ ເຈົ້າພວກກໍຢ້ານຄືເດ. ໂຕໜຶ່ງມາ ໂອ້ຍ ຍັງຫາຢູ່ ຜູ້ຊາຍກໍຢ້ານປີງ. ຜູ້ຊາຍໂຕບັກໃຫຍ່ເນາະ. ຫາ ຍາມນີ້ມັນມີເຍອະອັນນັ້ນປະເລີເນາະ ປາດຸກນີ້ເນາະ ມັນມີເຍອະອັນນັ້ນ. ປີງໄປເຜົາແລ້ວ ຫັກແລ້ວເທື່ອນີ້ ຖ້າໄດ້ຫັກ ມືຫັກແລ້ວນະ ຍັງ ຫັກແລ້ວ ມາໂຫນແຂງກວ່ານີ້ຢ້ານປີງເອົາ. ຍັງໄດ້ຢູ່ ຖ້າລະຫັກໄດ້ແຍງນະ. ທາງນີ້ຕຳອັນນີ້ ຕຳກ້ວຍທາງນີ້ ກ້ວຍທາງນີ້ກະ ຫາໂທລະສັບໄປແດ່ ຕຳເບິ່ງ ເຊື່ອລະ ແຕ່ແຊບເດ້ ກ້ວຍທາງນີ້. ໂອ້ ບໍ່ມີເຄີຍຕຳ ທີ່ຕຳກະ ຍັງມີເຄີຍຕຳ ເສື້ອປາແດະຕຸງໆ. ແມ່ນ ເຂົ້າປະໂຄ ເຂົ້າຄົນກໍແຊບ. ນີ້ກໍໂຄກິນ ເຮັດກິນນີ້ໄດ້ພີ່ນ້ອງ ອັນນີ້ນະ. ຂ້ອຍຊິໄດ້ກິນກໍຢ່າ ເຮີ້ຍ ຂ້ອຍຫັກແຍງຈາກຂ້ອຍດີ. ມາເລືອກປາອັນທອດເນາະພີ່ນ້ອງເອີຍ ກັບແມ່ນ້ອງແຕນ ທອດປາເຂັງ ມີປາເຂັງແລ້ວກໍປາກະເດີດພ້ອມພີ່ນ້ອງເອີຍ. ທອດກັບຕຳບັກຫຸ່ງ ປາກະເດີດກະນອກມາລະ ມາໄປມາລະໄດ໋. ຈຸ່ມເປັນຫຼາຍ ເມຍກະປູ ເມຍກະປູຢູ່. ເລືອກປາກ່ອນ ປາເຂັງອອກໄປທອດ ສົ່ງລະແຊບ ພໍດີທອດ ແລ້ວ ກິນຫຼາຍໂລກ. ເລີກກະຊິເອົາເກີໃຫ້ມັນນອກ ກໍໄດ້ຍັງເອົາໄປທອດພີ່ນ້ອງ ເອົາໄປທອດຕອນນີ້ຊິບໍ່ໄດ້ ເປັນນ້ຳມັນດີດ ມັນດອນຊື່. ປາດຸກນັ້ນກະເຂົາເຈົ້າເລີະແລ້ວເນາະ ເລີະໃສ່ກະຖັງແລ້ວລະ ຮັກແຮງແລ້ວລະບໍ່? ນີ້ປາດຸກ ປາດຸກກັບປາຄໍ ອັນນີ້ນະ ແລ້ວເຂົາເຈົ້າເຮັດແນວເລີແກງບໍ່? ໂອ້ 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 ພີ່ນ້ອງ ກົບໄດ້ບໍ່? ສູດຂ້ອຍອັນນີ້ ເອົາກ້ອຍ ເອົາກ້ອຍ ສະບາຍ ໄຟກະລຸກແລ້ວ ຊິໄດ້ຄ້າງໝໍ້ກ່ອນ. ພີ່ນ້ອງ ດຽວເອົານ້ຳມັນລົງເຊີພີ່ນ້ອງ ນ້ຳມັນເບີ. ປ້າ ໂຕໄຟລຸກອີ່ຫຼີເນາະ. ມາ ໄຟແລ້ວລະບໍ່? ເອົາ ເອົາທີ່ມຶງສະບາຍໃຈເທົ່ານັ້ນລະ ດຶງລະ. ໄຟແລ້ວລະຍັງບໍ່ດຶງ. ນອກມາແລ້ວນະພີ່ນ້ອງ ແມ່ນ້ອງໃຈດີກະຫຼາຍ ຊິໄດ້ອັນມາເສີກກັບແປ້ງນົວ ແລ້ວກະເສີກກະທຽມເນາະ ໄປທອດ. ແມ່ນ້ອງໃຈດີບໍ່ໄດ້ອັນຊອກເກັດເລີຍນະພີ່ນ້ອງ ແລ້ວກະບໍ່ໄດ້ໃສ່ຂີ້. ເຂົາເຈົ້າເວົ້າປີອັນນັ້ນກະຢ່າ ເຂົາວ່າບໍ່ໄດ້ຊອກເກັດກະຢ່າ ເຂົາເຈົ້າເວົ້ານະ ທອດເລີຍພີ່ນ້ອງເອີຍ. ເຂົາເຈົ້າຢາກກິນໄວ. ລ້າງແລ້ວກະຊິໄດ້ມາປຸງກ່ອນ. ເສື້ອຫຼາຍເດີ ໃຫ້ສາວຫົງເພິ່ນປຸງ. ດຽວຢາກປາດຸກ ພໍແລ້ວ ຕົວໜຶ່ງໄດ້ ເຊື່ອໄດ້ບໍ່ປາດຸກກໍ ປາດຸກເປັນເພີ ແກງຄຸມເດ້ ແຕ່ວ່າມັນກິນບໍ່ໄດ້ນະ. ເນາະ ເສີດໄປແລ້ວ ແປ້ງນົວນ້ຳມັນນົວ. ໂອ້ ເງົາທັງໝົດ ໂອ້ ເອີ ນີ້ໄປເລີຍຊິ ຕຳເລີຍນີ້ນະ ຕຳເລີຍ ລົງນີ້ ລົງນີ້ໄງ. ລົດໂງ່ເຂົາເຈົ້າກໍມາລະ ເຂົາເຈົ້າມາມອບ ເຂົາເຈົ້າແຕ່ງມື້ພ້ອມຕີນເລີຍພີ່ນ້ອງເອີຍ ມື້ອື່ນນີ້ ມື້ຮືນີ້ນະ ເອົາບ້ານໃໝ່ ເອົາໄກເຕີບພີ່ນ້ອງເອີຍ ເຂົາເຈົ້າກຳລັງມາມອບໂງ່ຄື ມັນຢູ່ບ້ານໄກ ໂງ່ກໍໂຕມັກໃຫຍ່ ມັນໄມ່ລັກ ໂອ້ໂຫນະ. ເອົາພີ່ນ້ອງ ຕອນນີ້ກະແມ່ນ້ອງໃຈດີຂຶ້ນມາເຮືອນພີ່ນະ ຂຶ້ນມາແກງປາເຮືອເຂົາເຈົ້າ ໂຕໄທດອງເພິ່ນມາມອບໂງ່ ມອບໂງ່ ອັນແຕ່ງໂຕຂຶ້ນເມືອນະ ໂງ່ໂຕໜຶ່ງລະ ແກງປາດຸກກັບແປະປາຄໍພີ່ນ້ອງ ທີ່ອັນທອດປາກະເຂົາເຈົ້າເຜົາ ຄືຕະຫຼາດເຂົາເຈົ້າເຮັດນະ ຂ້ອຍເອົາຂຶ້ນມາແກງປາເຊື່ອມາພັກພີ່ນ້ອງ. ເອົາປາເສີກ່ອນພີ່ນ້ອງ ມືດຂະໜາດເດີນໂຄກນະ. ສະບາຍດີ. ນີ້ກະຊຸມອັນເລືອກປາ ສຸກແລ້ວແກງປານະ ຖ້າສຸກ ກະແລ່ນມາເຮືອນ ທາງພໍ່ຈັນດີເພິ່ນມາແຕ່ປ່າ ເຮົາເຮືອນບໍ່ໄດ້ ກະແຈຢູ່ນຳຂ້ອຍພີ່ນ້ອງເອີຍ. ສຸກແລ້ວບໍ່ ທອດປານະ? ໝົດລະ. ຂາຍດີອີ່ຫຼີເນາະ. ຜູ້ທອດມັນບໍ່ໄດ້ກິນ ຖ້າເຮົາກິນ ອີ່ຫຼີ ທອດເອົາໄປກິນກະຢ່າ ທອດ ແຊບບໍ່ຕາລາວ? ຜູ້ທອດກິນໂລດ ແຊບບໍ່? ຂ້ອຍກິນແລ້ວ ມັນແທງມື ຂ້ອຍກິນກ່ອນຈັກໂຕຈັກເລີ ບໍ່ບີກອບຊະ ບໍ່ ກໍເອາະນີ້ນະ ບີກອບກໍເອາະ ມັນຢູ່ໝົດລະ ກິນກ່ອນພີ່ນ້ອງ ປາ ບີກອບ ບີກອບກໍໝົດແລ້ວເນາະ ຄັນກອບກວ່ານີ້ໝົດແຕ່ເຫິງ. ແມ່ນນ້ອງແຕນທອດອີ່ຫຍັງເນາະ? ທອດປາກະເດີດບັດນີ້. ຊິເລີຍນະ ນ້ຳລ້າງມືບໍ່? ມານ້ອງແຕນ ແມ່ນ້ອງແຕນກິນເຂົ້າເດີ ເດີ ຕຳບັກຫຸ່ງ ທາງນີ້ກິນເຂົ້າກ່ອນ ທາງລະກິນເຂົ້າ ພີ່ນ້ອງເອີຍ ມາເດີ ກິນເຂົ້ານຳດຽວ ແກງປາເສື້ອມາພາກ ຈັກແລ ອັນ ພີ່ລ້ຽງໃຫ້ກິນ ມັນຈະຫົນເກີຢູ່ຕະຫຼອດ ຊອບເກີບໍ່? ເກີມາໃສ່ລາບເສື້ອໜ້ອຍດຽວໜຶ່ງນະ ມີເສື້ອຫຼາຍນະ ເປັນຕາແຊບປາດຸກ ແກງເສື້ອມາພາກພີ່ນ້ອງ ປາກະທອດແລ້ວນະ ປານີ້ນະ ທອດລອບສອງພີ່ນ້ອງ ນີ້ປາກະເດີດນະ ປາກະເດີດ ປາກະເດີດທີ່ແມ່ນ້ອງຈະດີເລີະໄວ້ວ່າເຂົາເຈົ້າຢາກກ້ອຍ ໄປບໍ່ໄດ້ກ້ອຍຊ້ຳ ໄດ້ມາທອດກິນ ມັນຈັ່ງແຊບ ມີພູດອັນກ້ອຍເນາະ ກ້ອຍກະແຊບໃດ໋ ກ້ອຍແຊບ ລາບກະແຊບ ໄປ ມາດູແມ່ໂຄ ກິນບໍ່? ຕຳບັກຫຸ່ງພ້ອມ ຕຳບັກຫຸ່ງກະຍັງເຫຼືອໜ້ອຍໜຶ່ງ ແຊບພໍກະລະເນາະ ນີ້ແກງນີ້ກະໝົດ ກິນຫຼາຍຄົນແຊບ ເດ້ດອງ ມີກິນບໍ່? ມາແມ່ ທອດປາ ທອດປາ ຕັດມາພາບອັນຄ່ຳໆເນາະພີ່ນ້ອງ ມື້ເຢັນນີ້ກະແມ່ນ້ອງໃຈດີກະຊ່ອຍວຽກນຳເຂົາເຈົ້າຢູ່ບ້ານນີ້ພີ່ນ້ອງ ເຂົາເຈົ້າອັນ ພີ່ນ້ອງເນາະ ກະກຽມງານພີ່ນ້ອງ ມື້ແລງມື້ອື່ນນະ ເຂົາເຈົ້າງານດອງ ຫໍ່ເຂົ້າຕົ້ມມື້ເຊົ້ານະ ກະເປັນມື້ອັນງານນະພີ່ນ້ອງ ມື້ນີ້ກະເປັນມື້ງານຢູ່ບ້ານໃຫຍ່ ແມ່ນ້ອງໃຈດີເປັນແຂກມື້ນີ້ນະ ເພາະພີ່ນ້ອງ ມື້ນີ້ແມ່ນ້ອງໃຈດີບໍ່ໄດ້ເປັນເຈົ້າພາບນະ ແລງມື້ນ້ອງແຕ່ໄດ້ບັດ ແລ້ວພີ່ນ້ອງຄືດຽວແຕ່ໄດ້ບັດ ແລງມື້ອື່ນນີ້ກະບ້ານບຶງແດ່ ບ້ານນ້ອຍແດ່ເນາະພີ່ນ້ອງ ແມ່ນ້ອງໃຈດີແຕ່ງໂຕອາບນ້ຳແລ້ວເນາະ ມື້ນີ້ຊິໄດ້ໄປສົ່ງຊອງສົ່ງບັດກ່ອນນີ້ ບັດກະຊື້ແມ່ນ້ອງໃຈດີເດ້ພີ່ນ້ອງ ກະຊິໄດ້ໄປສົ່ງບັດກ່ອນ ໄປຈັກນິດຈັກໜ້ອຍເນາະ ນ້ອງໃຈດີເພິ່ນຢູ່ນຳເບະ ຖ້າຢູ່ເຮືອນພີ່ນ້ອງ ແມ່ໄດ້ໄປນຳ ໄປກັບພໍ່ໃຈດີສອງຄົນພີ່ນ້ອງເອີຍ ແລງມື້ອື່ນກະບັດສອງບັດ ມື້ນີ້ບັດໜຶ່ງນະພີ່ນ້ອງ ແລ້ວເລີຍກັບຕິດຕາມໄດ້ຮັບຊົມຮັບເບິ່ງນຳດຽວເນາະພີ່ນ້ອງເນາະ ສຸດຫຼໍ່ຂ້ອຍ ສະບາຍດີ ຄົນດົງຄົນປ່າພີ່ນ້ອງເອີຍ ເສື້ອຊຸດກະທຳມະດາ ທຳມະດາ ສະບາຍ ສະບາຍ ຊຸດງາມເທົ່ານັ້ນນະ ຊຸດງາມເຈົ້າ ມັນງາມເທົ່ານັ້ນເນາະ ມັນງາມ ບໍ່ເຄີຍນຸ່ງເສື້ອແບບ ເສື້ອມີຄໍແບບ ເສື້ອເປັນເສື້ອແຂນຍາວແບບຊຸດເຂົານຸ່ງໄປງານ ບໍ່ເຄີຍນຸ່ງຈັກເທື່ອ ແມ່ນດອກ ມັນນີ້ມີ ມີກະແມ່ນ ແຕ່ກະເຫັນມາເສື້ອນັ້ນກະບໍ່ເຄີຍເສື້ອ ຄືແບບເປັນຕ່າງໆເສື້ອ ຕ່າງຜູ້ເຈົ້າ ດຽວແມ່ມີເງິນກ່ອນຈັ່ງຊື້ ມາຊື້ກະຈັກກ້າຊື້ຈັກບໍ່ ເພາະວ່າບໍ່ເຄີຍຊື້ເສື້ອແບບມີຄໍ ແລ້ວກະເສື້ອອັນ ເສື້ອຂອງເຮົາ ເສື້ອເປັນ ຊຸດເປັນ ແບບສ່ວນຫຼາຍເຂົານຸ່ງໄປງານເນາະ ແມ່ນ ເສື້ອມີຄໍ ແຕ່ກໍບໍ່ເຄີຍມີ ເຂົາເຈົ້າກຳລັງເມີຫຼາຍນະພີ່ນ້ອງ ອີ່ແມ່ເພິ່ນກະເມີ ວ່າອີ່ແມ່ເພິ່ນບໍ່ໄດ້ເມີ ເພິ່ນຈັນດີກັບຟ້າໃສຢູ່ນຳບ່າວທອນ ຖ້າແມ່ກະເມີຄຳຄູນນຳເຂົາເຈົ້າ ມາຮອດແລ້ວງານ ຂີ່ລົດຈັກມາພີ່ນ້ອງເອີຍ ຕອນນີ້ກະ 7 ໂມງກວ່າໆນະ ເຮົາພ້ອມເຂົາເຈົ້ານີ້ນະ ບັດນີ້ກະຊິໄດ້ເປີດລະບົບສາມັກຄີສາກ່ອນ ຈັກໜ້ອຍກະໄດ້ ຮອບນີ້ກະຊິໄດ້ໃຫ້ອາຈານເພິ່ນຂຶ້ນມາຄຳຄວັນສາກ່ອນ ທາງອຳນວຍການເພິ່ນຂຶ້ນມາຄຳຄວັນ ໜຶ່ງຜົນງານເພງ ສະບາຍດີ ນ້ອງເຈົ້າສາວ ຊື້ເດີເລີ ນ້ອງເຈົ້າສາວນະ ອໍ ດາວພອນ ນັກດົນຕີເຮົາກຳລັງຂຶ້ນເວທີສາກ່ອນ ອາຈານນັກຄີບອດນຳ ມີແຕ່ຜູ້ສາວງາມໆທັງນັ້ນນະ ສະບາຍດີເດີ ຫົວດອນເດີ ແລ້ວກະໄດ້ໂອເຄໃຫ້ເພິ່ນມາແລ້ວບໍ່ ພາບຕອນນີ້ນະ ໄດ້ໜຶ່ງ ສະບາຍດີ ເສຍດາຍ ສະບາຍດີ ວ່າຖ້າເດີ ມື້ນີ້ຄືມີລົມເຢັນໆ ພີ່ນ້ອງເນາະ ບັນຍາກາດດີໆ ຍາວບັດນີ້ ອາຈານນັກຄີບອດຂ້ອຍ ຂຶ້ນເວທີພໍໄດ້ລູກ ມາແລ້ວບໍ່? ຊັ້ນມອບໃຫ້ກັບອາຈານເພິ່ນເດີ ມາຮອດແລ້ວກະນັ່ງໂຕະນີ້ສອງຄົນພີ່ນ້ອງເອີຍ ເຂົາອີ່ແມ່ເພິ່ນກະມາຮອດ ຂອງຢູ່ຂອງກິນກະມີ ຜັດຊີ້ນ ແລ້ວກະຢຳ. ມີເຂົ້າປຸ້ນ ມີອົບແດ່. ອາຈານພະລາເນາະ ອາຈານຈັນພະລາກັບ ຄົນກໍຫຼາຍເຕີບໃນງານນີ້ນະພີ່ນ້ອງ. ໃຫຍ່ດຳເນີນເນາະ ໃນຄູບຳນານເພິ່ນວ່າຊັ້ນໄດ໋. ຕອນນີ້ກະມາຮອດເຮືອນແລ້ວນະພີ່ນ້ອງ 9 ໂມງ. ເອົານ້ອງຈະດີລົງມານອນ ນ້ອງຈະດີຍັງບໍ່ຫຼັບຢູ່ ແຕ່ແມ່ນ້ອງຈະດີກະໄປໄດ້ຖ່າຍອັນ ເຈົ້າອັນເຕັ້ນລຳວົງນະພີ່ນ້ອງ. 3 ທຸ່ມຄັບ 3 ທຸ່ມ 3 ທຸ່ມ 9 ໂມງ. ເທົ່າໄຫຼ່ ຮະ ກໍຜົມຢາກນອນແລ້ວ ໄປໄມ່ດຶກເທົ່າໄຫຼ່. ເອົາ ພໍ່ແມ່ພີ່ນ້ອງ ແມ່ນ້ອງໃຈດີກະລືມປິດຄລິບເມື່ອຄືນນີ້ນະພີ່ນ້ອງ. ຄືຄລິບມື້ວານນີ້ກະບໍ່ມີເພື່ອຫຼາຍເນາະ ແມ່ນ້ອງໃຈດີໄປເຮັດວຽກຊ່ອຍເຂົາເຈົ້າ ແລ້ວກະ ເພາະວ່າຄ່ຳມາແລ້ວກະ ແລງມາກະແມ່ນ້ອງໃຈດີໄປສົ່ງບັດເຊີນ ມື້ຄືນນີ້ເປັນແຂກພີ່ນ້ອງ ມື້ແລງກະຊິໄດ້ເປັນແຂກອີກ. ຢູ່ບ້ານບຶງກະມີສອງ ມີແຕ່ບັດກັບບັດ ຄູ່ມື້ເລີຍພີ່ນ້ອງເອີຍ. ນານາແມ່ນ້ອງໃຈດີກະຈົນໂກດສິວ ຢູ່ດຶກນະພີ່ນ້ອງ 9 ໂມງເນາະ ກັບມາກະບໍ່ໄດ້ນອນອີກນະ ຕັດຄລິບ. ເອົາ ຄລິບນີ້ກະບໍ່ມີເພື່ອຫຼາຍເດີພີ່ນ້ອງ ແມ່ນ້ອງໃຈດີກະຂອບມົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງຜູ້ຕິດຕາມແລະຮັບຊົມເນາະ. ຄລິບໜ້າວິດີໂອໜ້າພົບພໍ້ແມ່ນ້ອງໃຈດີໃໝ່ເດີ. ຄລິບນີ້ລາໄປກ່ອນ ສະບາຍດີ ຢູ່ດີມີແຮງໝົດຄູ່ສູ່ຄົນເດີ.